ກາບສະບາຍດີພໍ່ແມ່ພີ່ນ້ອງ. ກາບສະບາຍດີ ແລະ ສະຫວັດດີຈ້າພີ່ໆເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ ມາພ້ອມກັບສາວຍິງລີ ຄືເກົ່າຄືເດີມເນາະ. ແຕ່ວ່າມື້ນີ້ຊິພາກັນມາເຮັດເມນູໝົກຂຽດພີ່ນ້ອງ. ຕອນໄປຫານະ ບໍ່ໄດ້ໄປເຍືອງ ຕອນໄປເຍືອງນະ ບໍ່ໄດ້ຖ່າຍພີ່ນ້ອງເບິ່ງເນາະ ເພາະວ່າບໍ່ຄິດວ່າມັນຊິໄດ້ເດ້ ໄປຍາມໜາວເນາະ ມັນທັນລະຮອດເດືອນ 4 ເດືອນ 5 ອີ່ຫຼີ ມັນທັນລະຮອດຍາມຮ້ອນ. ກະໄປກະພໍໄດ້ຢູ່ ພໍໄດ້ປະມານ ໄດ້ຢູ່ດອກປະມານສາມສີ່ໝົກ. ຕອນນີ້ຊິມາເກັບເອົາຜັກໄປເຮັດໃສ່ໝົກຂຽດຫັ້ນແຫຼະ ຜັກຫອມ ຜັກຫອມບວບ. ແມ່ນ. ໃນສວນແມ່ສະຍິງ. ອັນນີ້ຊິເປັນຜັກບົວ ຜັກບົວຫຍັງ? ຜັກບົວກິນຫົວບໍ? ຜັກບົວກິນຫົວ ບົວແດງ ບົວແດງ. ແຕ່ໂຕນີ້ນະຊິເປັນຜັກບົວໃຫຍ່ເນາະ. ແມ່ນ ບົວເລີຍ. ມາເບິ່ງທາງນີ້ກະມີຕົ້ນໝາກພິກນຳທຸກຄົນ. ແມ່ສາວຍິງເພິ່ນປູກຕົ້ນໝາກພິກ ພໍໄດ້ເກັບກິນເນາະ ປູກບໍ່ຫຼາຍ. ງາມຢູ່ໃດ໋ ແຕ່ວ່າຜັກບົວນີ້ຫຼາຍກວ່າໝູ່ເນາະ. ຜັກໂບກນີ້ເພິ່ນເກັບກິນນຳແລ້ວ ຈັກເບິດແລ້ວ. ອັນນີ້ກໍຊິເປັນຜັກສະຫຼັດກອບພີ່ນ້ອງ ຜັກສະຫຼັດກອບທຸກຄົນ. ງາມຢູ່ໄດ໋ ແຕ່ວ່າມັນບໍ່ຢາກອອກຫຼາຍປານໃດເນາະ. ນີ້ຊິເປັນໃບຫູເສືອ ທາງຝັ່ງໄທກໍເອີ້ນຄືກັນຢູ່ບໍ່ເນາະທຸກຄົນ? ໃບຫູເສືອພີ່ນ້ອງ. ແຕ່ວ່າເພິ່ນໃບບໍ່ຢາກຂຽວປານໃດເນາະ ບໍ່ຢາກງາມ. ຄັນໃບງາມກໍຊິໃບຂຽວ ອັນນີ້ນະມັນຈະເປັນເຫຼືອງໆ. ທາງນີ້ກໍແມ່ນຜັກສະຫຼັດກອບ ແຕ່ວ່າໂຕນີ້ຄືຊິແມ່ນຫວ່ານນຳຫຼັງ ຍັງນ້ອຍຢູ່. ຈັ່ງຊີ້ແຫຼະ ຍາມແລ້ງມາກະປູກຜັກປູກຫຍ້າໄວ້ກິນເອງພີ່ນ້ອງ. ອັນນີ້ຊິເປັນຜັກຫຍັງບໍສາວຍິງ? ຜັກຕັງໂອ. ຜັກຫອມຕູ້ນີ້ກໍປູກເປັນໜານເລີຍ. ເກັບແລ້ວລະບໍ່? ນີ້ຜັກຊີ ອັນນີ້ ຕົວນີ້ກໍຊິເປັນຜັກຫອມປ້ອມ. ປຸງ ສາວຍິງຊິມາປຸງໃສ່ ລົດດີພີ່ນ້ອງ ໝົກຂຽດໜ້ອຍ. ເຄັມຊະເນາະ ພໍ ແປ້ງນົວໜ້ອຍໜຶ່ງ. ແປ້ງນົວນະບໍ່ຫຼາຍ ເບິດຂະໜອດຢາກຫຼາຍນີ້. ນ້ຳປາແດກພີ່ນ້ອງ ເພື່ອເຮົາໃສ່ຜັກແລ້ວຢ້ານມັນຈາງເດ້. ມາໃສ່ຫອມພີ່ນ້ອງ ໃສ່ຜັກບົວ. ມັນຈະເຫັນແຕ່ຫອມມາເກີ ມັນຈະເຫັນໂຕຂຽດຫັ້ນຢູ່ບໍ່ລະ? ດຽວກະລົນກ່ອນເດີພີ່ນ້ອງ. ຂຽດໂມ້ແດ່ທຸກຄົນ ຂຽດໂມ້ນະ ສາວຍິງກໍຈະເອີ້ນຜັກເອົາພີ່ນ້ອງ ເພາະວ່າຂຽດໂມ້ເພິ່ນໂຕໃຫຍ່ເດ້ ກໍເລີຍພາກັນຜັກເອົາ. ສົ້ມກໍເອົາສົ້ມໝາກຂາມ. ບໍ່ມີໝາກເລັ່ນ ບໍ່ມີໝາກເລັ່ນພີ່ນ້ອງ ບໍ່ໄດ້ເຂົ້າຕະຫຼາດ ແລ້ວເອົາສົ້ມໝາກຂາມເອົາ. ຕົບທ້າຍດ້ວຍຜັກອີ່ຕູ່. ເປັນຫຍັງຂຽດກໍມ່ວນໆ ພີ່ນ້ອງເອີຍ ຂຽດນ້ອຍຫະ ມັນບໍ່ທັນຮ້ອນຄັກເນາະ ຖ້າມັນຮ້ອນຄັກນະ ໄດ້ຫຼາຍກວ່ານີ້ ອັນນີ້ມັນບໍ່ຮ້ອນ ເລີຍໄດ້ບໍ່ຫຼາຍປານໃດ. ຂຽດໂມ້ນະຜັກໝຸ່ນໆ ຜັກໝຸ່ນແຮງ ອັນນີ້ຂຽດນ້ອຍນະບໍ່ໄດ້ຜັກ ໃສ່ເບິດໂຕເລີຍ. ມາໝົກກັນເລີຍເນາະ. ມະຂາມໃສ່ ມະຂາມເຮັດສົ້ມ ໝົກໃຫຍ່ບໍ່ສະເອີນ? ທຳມະດາ ທຳມະດາບໍ່? ມາເບິ່ງວ່າຊິໄດ້ຈັກໝົກພີ່ນ້ອງ. ສ າວຍິງເພິ່ນກຳລັງໝົກ ກຳລັງຫໍ່ຢູ່ທຸກຄົນ. ສ່ຳນີ້ແຫຼະ ພໍດີງາມ. ໝົກຂຽດນ້ອຍ ຄັ້ງແລກຂອງປີ ຄັ້ງແລກຂອງປີເລີຍພີ່ນ້ອງ ເພາະວ່າຕັ້ງແຕ່ປີນີ້ນະ ຄັ້ງແລກ ເອົາແຕ່ຫົວປີເລີຍປີ ແຕ່ເກົ່າປົກກະຕິແຍງຂຽດນ້ອຍນີ້ ເຮົາຊິແຍງຍາມຮ້ອນໆ ເດືອນ 4 ເດືອນ 5 ເນາະ ແມ່ນ ແຕ່ວ່າປີນີ້ໜາວຢູ່ ກໍເປັນພາກັນໄປແຍງ ແຍງກໍໄດ້ເສີຍອີກບໍ່? ໄດ້ເສີຍ ພໍໄດ້ກິນ. ເອົາແຕ່ ບໍ່ໄດ້ຊື້ມາພີ່ນ້ອງເອີຍ. ໄດ້ຍິນເຂົາວ່າໄປຕະຫຼາດກໍເຫັນເຂົາເຈົ້າແຍງຂາຍແລ້ວໃດ ແຕ່ຫົວປີກະ ຫຼາຍເນາະ. ມີຕອງກະນ້ອຍ ເຮັດໝົກນ້ອຍໆ ແຫຼະ ຈັ່ງໄດ້ຫຼາຍໝົກ ຈັ່ງໄດ້ຫຼາຍໝົກບໍ? ແຕ່ວ່າເພິ່ນປີ້ງໃຫຍ່ກວ່າ. ຕະໝອກຕະແມັກພີ່ນ້ອງ ຊົມເພິ່ນວ່າໝົກຂຽດນ້ອຍ ກະຕະໝອກຕະແມັກຄືຂຽດນ້ອຍຫັ້ນແຫຼະທຸກຄົນ. ນີ້ຕອນນີ້ກະຫໍ່ແລ້ວແລ້ວພີ່ນ້ອງ ໄດ້ຈັກໝົກ ສອງ ສີ່ ຫ້າ ໄດ້ຫ້າໝົກ ໝົກສຸດທ້າຍນະໃຫຍ່ ເຮັດສອງຊ້ອນເລີຍ ໃບຕອງສອງຊ້ອນ. ອັນນີ້ກະຊິເອົາມາຄ້າງແລ້ວ ຄ້າງໃສ່ໝໍ້ໜຶ່ງ ໝໍ້ໜຶ່ງ ອັນ ຄ້າງປາມ້ຽນຈົນບົກ ບົກນ້ຳເທື່ອໜຶ່ງ ນ້ຳບົກເທື່ອໜຶ່ງ ຈົນໄດ້ມາໃສ່ນ້ຳເຕີມໃໝ່ອີກ ໜຶ້ງໄປປະມານຊົ່ວໂມງໜຶ່ງ. ສຸກແລ້ວບໍ່? ສຸກແລ້ວ ສຸກແລ້ວ ພໍດີທ່ຽງ ພໍດີທ່ຽງ ພໍດີສຸກ. ໄດ້ເບິດສອງໝົກແລ້ວເນາະ ໜຶ່ງໝົກຂອງສະອື່ນເດ້. ຄັນຍາມໃບອັນຂາມປົງເນາະ ໃສ່ໃບມະຂາມ ສົ້ມໃບມະຂາມ ແຊບ. ແຕ່ຫອມພີ່ນ້ອງ ຫອມ ມາເດີທຸກຄົນ ກິນເຂົ້າທ່ຽງນຳສາວຍິງ ສາວເອີນ ສາວແຫຼ້ນຳ. ມື້ນີ້ເອື້ອຍສາວເອີນເພິ່ນມາ ພໍດີດວງເພິ່ນດີ ເພິ່ນໄດ້ກິນໝົກຂຽດນ້ອຍທຸກຄົນ. ຍັງບໍ່ໄດ້ກິນປີນີ້. ມາເດີພີ່ນ້ອງ ໄປມື້ຊືນນີ້ກໍກຳຄັງໄວ້ ອັນຕົວມັນເຂັ້ມໂໝ້ນະ ເຮົາພັກເອົາ ມີເຂົ້າຢູ່ຄົນ ເຂັ້ມໂໝ້ນຳຜັກ ຕອນໃສ່ໃບຜັກຫຼາຍໆ ບັດນີ້ເຮັດແຕ່ໂຕຂຽດ ຕອນຜັກມັນບໍ່ທັນໄດ້ສຸກເນາະ ເຫັນແຕ່ຜັກ ບໍ່ສຸກບໍ່ທັນຂຽດ ຜັກມັນໂຍກເບິດ. ກໍເລີຍແບບເປັນໝົກຂຽດນຳເລີຍ ຖືວ່າໂຊກດີຢູ່ ກິນເຂົ້ານຳກັນຢູ່ ກໍເປັນພໍດີ ຄັ້ງແລກຂອງປີ ໝົກຂຽດນ້ອຍ ປີນີ້ໄດ້ກິນໄວ ລົມໃຈເຢັນ. ວ່າຫິວເຂົ້າ ມັນຄົນທີ່ແຊບເລີຍ ເມົາໃສ່ເມົາໃຈ ເມົາໃຈເມົາໃຈ. ເອື້ອຍເພິ່ນມາ ເອື້ອຍເພິ່ນມາຮອດກໍພໍດີທ່ຽງ ມັນຂໍຊິເລີຍ. ຮອດເບື່ອເປື່ອຍຂາຍ. ຈົນນ້ຳມື້ໜຶ່ງບົກ ຈົນນ້ຳໄທຍັງໄໝມື້ໜຶ່ງ. ຈົນນ້ຳມັນຫຶງບົກ ກັບຂ້າງຕາເມຍກໍຈະດີ. ກິນເຂົ້າແລ້ວທຸກຄົນ ມາກິນສົ້ມ ຈ້ຳຂະໜົມ ສົ້ມໝາກຂາມ ຍາມນີ້ຍັງມີໝາກຂາມໜ້ອຍ. ໂອເຄເນາະທຸກຄົນ ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ເດີຈ້າ. ສຳລັບມື້ນີ້ ກັບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.